ກ່ອນໜ້ານີ້, ໃນວັນທີ 20 ມີນາ 2025 ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ຂຶ້ນກ່າວຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດ ຊຸດທີ 9 ໃນວັນທີ 20 ມີນາ 2025 ໂດຍທ່ານໃນນາມລັດຖະບານສະເໜີຕໍ່ສະພາກ່ຽວກັບການຍົກເລີກການເກັບຄ່າອາກອນລາຍໄດ້ຈາກອະມະຕະສະມາດຊິຕີ ຫຼືວ່ານິຄົມອຸດສາຫະກຳອະມະຕະ ເປັນເວລາ 30 ປີ. ແລ້ວຕົກມາໃນມື້ດຽວກັນ, ກອງປະຊຸມສະພາແຫ່ງຊາດກໍຖືວ່າໄດ້ມີການຮັບຮອງເອົາຕາມທີ່ທາງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ສະເໜີຕໍ່ກອງປະຊຸມໃນຄັ້ງນີ້. ສ່ວນວ່າລາຍລະອຽດຈະເປັນແນວໃດ, ເຮົາມາຕິດຕາມເບິ່ງຂ່າວໆນີ້ໄປນຳກັນ. ສະພາແຫ່ງຊາດຮັບຮອງເອົານະໂຍບາຍສົ່ງເສີມພິເສດສະເພາະໃຫ້ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ, ຍົກເວັ້ນອາກອນກຳໄລໄລຍະເວລາ 30 ປີ. ທ່ານນາງ ອຳໄພວອນ ລ້ອມບຸນເພັງ ເລຂາທິການສະພາແຫ່ງຊາດ, ຫົວໜ້າກອງເລຂານຸການກອງປະຊຸມ ໄດ້ຜ່ານມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງເອົານະໂຍບາຍສົ່ງເສີມພິເສດສະເພາະໃຫ້ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 20 ມີນາ 2025 ນີ້ວ່າ ຜ່ານການຄົ້ນຄວ້າ, ພິຈາລະນາ ແລະ ປະກອບຄຳເຫັນຢ່າງເລິກເຊິ່ງ ແລະ ຖີ່ຖ້ວນຂອງບັນດາສະມາຊິກສະພາແຫ່ງຊາດ ກ່ຽວກັບຄວາມຕ້ອງການໃນການດຶງດູດການລົງທຶນຈາກຕ່າງປະເທດ ມາລົງທຶນໃນເຂດທຸລະກັນດານ, ພື້ນຖານໂຄງລ່າງບໍ່ທັນມີການຂະຫຍາຍຕົວ, ຈຶ່ງມີຄວາມຈຳເປັນຕ້ອງສ້າງບັນດາເງື່ອນໄຂ ແລະ ນະໂຍບາຍສົ່ງເສີມພິເສດຈຳນວນໜຶ່ງ. ກອງປະຊຸມໄດ້ຕົກລົງຮັບຮອງເອົານະໂຍບາຍສົ່ງເສີມພິເສດສະເພາະໃຫ້ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ ຄື ຍົກເວັ້ນອາກອນກຳໄລໄລຍະເວລາ 30 ປີ ນັບຕັ້ງແຕ່ມື້ອອກໃບຢັ້ງຢືນດຳເນີນກິດຈະການຂອງໂຮງງານ. ສຳລັບຜູ້ທີ່ມາລົງທຶນພາຍໃນ 7 ປີທຳອິດ ພາຍຫຼັງທີ່ດຳລັດວ່າດ້ວຍນິຄົມອຸດສາຫະກຳອະມະຕະ ມີຜົນສັກສິດ ແລະ ລົງທຶນໃນຂະແໜງການສົ່ງເສີມພິເສດ ສີ່ກຸ່ມກິດຈະການຄື 1. ອຸດສາຫະກຳປຸງແຕ່ງກະສິກຳ ທີ່ນຳໃຊ້ວັດຖຸດິບພາຍໃນເປັນຕົ້ນຕໍ ເພື່ອສົ່ງອອກ ແລະ ຊົມໃຊ້ພາຍໃນ. 2. ອຸດສາຫະກຳຜະລິດອຸປະກອນຂອງພະລັງງານທົດແທນ, ລວມທັງແຜງຊິ້ນສ່ວນພະລັງງານແສງອາທິດ. 3. ອຸດສາຫະກຳຜະລິດລົດ ແລະ ອາໄຫຼ່. 4. ອຸດສາຫະກຳຜະລິດອຸປະກອນໄຟຟ້າ ແລະ ເອເລັກໂທຣນິກ. ເພື່ອຮັບປະກັນການພັດທະນານິຄົມອຸດສາຫະກຳອະມະຕະໃຫ້ມີປະສິດທິພາບ ແລະ ປະສິດທິຜົນດີ, ກອງປະຊຸມມອບໃຫ້ລັດຖະບານເອົາໃຈໃສ່ຜັນຂະຫຍາຍມະຕິສະບັບນີ້ໃຫ້ເປັນອັນລະອຽດ, ມີຄວາມຊັດເຈນ, ຮັດກຸມ ແລະ ແທດເໝາະກັບຈຸດພິເສດຂອງນິຄົມອຸດສາຫະກຳ. ບົນພື້ນຖານຄວາມສອດຄ່ອງກັບນະໂຍບາຍສົ່ງເສີມພິເສດ ແລະ ນິຕິກຳທີ່ກ່ຽວຂ້ອງ, ມີກົນໄກຄຸ້ມຄອງ, ໄລ່ລຽງ ແລະ ຈັດເກັບພາສີອາກອນ, ຄ່າທຳນຽມ ແລະ ຄ່າບໍລິການຈາກຜູ້ພັດທະນາ ແລະ ຜູ້ລົງທຶນໃນນິຄົມອຸດສາຫະກຳໃຫ້ຄົບຖ້ວນ, ຖືກຕ້ອງ, ຮັບປະກັນຄວາມໂປ່ງໃສ ແລະ ສອດຄ່ອງກັບນິຕິກຳທີ່ກ່ຽວຂ້ອງ. 1. ໃຫ້ຜູ້ລົງທຶນເຂົ້າໃນນິຄົມອຸດສາຫະກຳອະມະຕະ ນຳທຶນເຂົ້າມາລົງທຶນໃຫ້ບັນລຸຕາມຕົວເລກຄາດໝາຍດຶງດູດການລົງທຶນ 5 ຕື້ໂດລາສະຫະລັດ. 2. ໃຫ້ຜູ້ລົງທຶນປະກອບສ່ວນໃນການພັດທະນາຂະແໜງອຸດສາຫະກຳ ເປັນຕົ້ນ ອຸດສາຫະກຳປຸງແຕ່ງຢູ່ພາຍໃນ ໂດຍການສ້າງສູນຄົ້ນຄວ້າ, ຖ່າຍທອດຄວາມຮູ້, ເຕັກໂນໂລຊີ ແລະ ນະວັດຕະກຳໃໝ່ ເພື່ອພັດທະນາສິນຄ້າ ທີ່ຜະລິດຢູ່ໃນນິຄົມອຸດສາຫະກຳ ໃຫ້ເປັນຜະລິດຕະພັນລາວ Made in Laos ທີ່ໄດ້ຮັບມາດຕະຖານສາກົນ. ສາມ, ໃຫ້ຜູ້ພັດທະນາຈັດຕັ້ງປະຕິບັດການຊົດເຊີຍ, ຈັດສັນທີ່ດິນປຸກສ້າງ, ທີ່ດິນທຳການຜະລິດ ແລະ ອາຊີບຄົງທີ່ໃຫ້ປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກການພັດທະນາໂຄງການ. ປະກອບສ່ວນໃນການພັດທະນາຊຸມຊົນ ແລະ ທ້ອງຖິ່ນ, ລວມທັງສ້າງເງື່ອນໄຂໃຫ້ປະຊາຊົນອ້ອມຂ້າງມີລາຍໄດ້ທີ່ໝັ້ນຄົງຈາກການພັດທະນານິຄົມອຸດສາຫະກຳ. ສີ່, ໃຫ້ຜູ້ພັດທະນາ ແລະ ຜູ້ລົງທຶນໃຫ້ບຸລິມະສິດ ແລະ ນຳໃຊ້ແຮງງານພາຍໃນ, ຍົກລະດັບ ແລະ ພັດທະນາສີມືແຮງງານ, ພ້ອມທັງຖ່າຍທອດບົດຮຽນເຕັກນິກວິຊາການໃນການນຳໃຊ້ເຕັກໂນໂລຊີ ໃຫ້ແຮງງານດັ່ງກ່າວກາຍເປັນແຮງງານທີ່ມີຄຸນນະພາບ, ຕອບສະໜອງຕາມຄວາມຮຽກຮ້ອງຕ້ອງການຕະຫຼາດແຮງງານພາຍໃນ. ຫ້າ, ມີກົນໄກການບໍລິການປະຕູດຽວ, ຮັບປະກັນໃຫ້ມີຄວາມສະດວກ, ວ່ອງໄວ, ໂປ່ງໃສ ແລະ ກວດສອບໄດ້. ຫົກ, ມີກົນໄກການປະສານງານໃນການຄຸ້ມຄອງນິຄົມອຸດສາຫະກຳ ລະຫວ່າງສູນກາງ ແລະ ທ້ອງຖິ່ນ, ຂະແໜງການສູນກາງ ແລະ ທ້ອງຖິ່ນດ້ວຍກັນ ໃຫ້ມີຄວາມລົງລຽນ, ມີປະສິດທິພາບ ແລະ ປະສິດທິຜົນ. ເຈັດ, ມີກົນໄກຕິດຕາມກວດກາ ແລະ ປະເມີນຜົນການເຄື່ອນໄຫວລົງທຶນພັດທະນານິຄົມອຸດສາຫະກຳໃນທຸກໆປີ ແລະ ໄລຍະ 7 ປີທຳອິດ, ແລ້ວສະຫຼຸບລາຍງານຜົນການປະເມີນການດັ່ງກ່າວຕໍ່ຄະນະປະຈຳສະພາແຫ່ງຊາດເພື່ອພິຈາລະນາ. ແປດ, ໃຫ້ຜູ້ພັດທະນາ ແລະ ຜູ້ລົງທຶນເປັນເຈົ້າການ ໃຫ້ການຮ່ວມມື ແລະ ປະກອບສ່ວນເຂົ້າໃນວຽກງານປ້ອງກັນຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍພາຍໃນນິຄົມອຸດສາຫະກຳ. ເກົ້າ, ມອບໃຫ້ລັດຖະບານຊີ້ນຳບັນດາກະຊວງ, ອົງການລັດທຽບເທົ່າກະຊວງ ແລະ ອົງການປົກຄອງທ້ອງຖິ່ນ ຈັດຕັ້ງຜັນຂະຫຍາຍມະຕິສະບັບນີ້ຢ່າງເຂັ້ມງວດ. 10 ມອບໃຫ້ຄະນະປະຈຳສະພາແຫ່ງຊາດ, ກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ, ບັນດາກຳມາທິການຂອງສະພາແຫ່ງຊາດ, ຄະນະສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ແລະ ສະພາປະຊາຊົນຂັ້ນແຂວງ ທີ່ນິຄົມອຸດສາຫະກຳຕັ້ງຢູ່ ຕິດຕາມກວດກາ ຈັດຕັ້ງປະຕິບັດມະຕິສະບັບນີ້ ຕາມພາລະບົດບາດ ແລະ ຂອບເຂດສິດຂອງຕົນຢ່າງເຂັ້ມງວດ.